າກໍຈະແບ່ງເວລາໃຫ້ແຟນເຮົາແດ່ນະຄັບ. ມີຄົນບອກວ່າຕ້ອງເປັນຄົນຍິງ. I killed it, it's murder. ສະບາຍດີ ມາພົບກັບເບ ແລະ ຊ່ອງເບສະໄຕລ໌ເຊັ່ນເຄີຍເນາະ. ມື້ນີ້ທີ່ບໍ່ຄືເກົ່າ ແລະ ກໍບໍ່ເຊັ່ນເຄີຍ ນັ້ນກໍຄືເຮົາມີລາຍການໃໝ່ ນັ້ນຄືລາຍການເຈາະໃຈໄອດອລນັ້ນເອງເນາະ. ຮູ້ບໍ່ວ່າມື້ນີ້ແຂກພິເສດທີ່ເຮົາຮັບເຊີນມາ ທຸກຄົນໄວລຸ້ນຂຶ້ນໃໝ່ຕ້ອງຮູ້ຈັກເຮົາ. ເພື່ອບໍ່ເປັນການເສຍເວລາເນາະ ເຮົາກໍມາພົບກັບແຂກຮັບເຊີນພິເສດຂອງເຮົາ ນັ້ນກໍຄືນ້ອງຕ້ອມ ອະນຸສານ. ສະບາຍດີ ແລະ ນີ້ກໍຄືເນັດໄອດອລຊື່ດັງໃນໂລກໂຊຊຽວຕອນນີ້ເນາະ ນັ້ນກໍຄືນ້ອງຕ້ອມ ອະນຸສານ. ມື້ນີ້ເຮົາຈະມາສຳພາດຕ້ອມ ເຈາະໃຈຕ້ອມທຸກຢ່າງທີ່ທຸກຄົນຢາກຮູ້. ແນ່ນອນວ່າຄຳຖາມທີ່ຊິມາຖາມມື້ນີ້ ທຸກຄົນຕ້ອງຢາກຮູ້ແນ່ນອນ. ເພື່ອບໍ່ເປັນການເສຍເວລາເນາະ ຊິຖາມຄຳຖາມແລກເລີຍ. ຄຳຖາມນີ້ເບົາໆ ຊອບໆ ຊ່ວງທ້າຍຈະໜັກ. ຕອນນີ້ຕ້ອມອາຍຸຈັກປີແລ້ວ? ຕອນນີ້ອາຍຸ 15 ປີແລ້ວ. 15 ປີ ອໍ ຍັງເປັນບ່າວນ້ອຍ 15 ປີເນາະ. ແລ້ວຕ້ອມຮຽນຢູ່ໂຮງຮຽນໃດ? ຕອນນີ້ກຳລັງວ່າຄິດວ່າຊິເຂົ້າແຄ່ສິລະປະ ຮຽນຈົບມາຈາກສາຍຝົນ ຊິເຂົ້າສິລະປະ. ອໍ ຊິເຂົ້າໂຮງຮຽນສິລະປະ ໂຕໂຂນເປົ່າເນາະ. ແມ່ນ. ອໍ ທີ່ຈົບຈາກໂຮງຮຽນສາຍຝົນນີ້ ຕ້ອມຮຽນຈົບ ມໍໃດ? ມໍ 4. ມໍ 4 ອໍ ມີຕໍ່ ມໍ 5 ຢູ່ ສິລະປະ. ສິລະປະ ໂອເຄ. ແລ້ວຄຳຖາມຕໍ່ໄປຄື ຕ້ອມມັກກິນອາຫານຫຍັງທີ່ສຸດ? ຖາມວ່າມັກກິນອາຫານຫຍັງທີ່ສຸດ ແມ່ນຊີ້ນດາດ. ຊີ້ນດາດ ເປັນສິ່ງທີ່ທຸກຄົນຢາກກິນ ແລະກະເປັນສິ່ງທີ່ໄວລຸ້ນທຸກມື້ນີ້ຄິດ ກິນຊີ້ນດາດ ກິນຫຼາຍໆ ເລີຍຈະໄດ້ຫຸ່ນດີໆ. ຄຳຖາມຕໍ່ໄປເນາະ ຮູ້ສຶກວ່າມັນແບບໂລລະໂລລະ ລາຍການທີ່ແບບວ່າບໍ່ມີສາລະເລີຍ. ຄຳຖາມຕໍ່ໄປຄື ສະຖານທີ່ໃດທີ່ຕ້ອມມັກໄປຫຼິ້ນທີ່ສຸດ ໃນຍາມທຸກ ໃນຍາມສຸກ ອີ່ຫຍັງປະມານນີ້ແຫຼະ. ຖ້າເອົາບ່ອນໃກ້ໆກັນຈະແມ່ນວຽງຈັນເຊັນເຕີແຫຼະ ເອົາບ່ອນໃກ້ໆກັນ. ວຽງຈັນເຊັນເຕີ. ແລ້ວມີສະຖານທີ່ໃດອີກບໍ່ ນອກຈາກວຽງຈັນເຊັນເຕີ? ບາງເທື່ອ FC ແບບຢາກໄປຕິດຕາມ. ໜ້າຈະແມ່ນເອເຕັກເຊັນເຕີ ອີ່ຫຍັງ. ແລ້ວສະຖານທີ່ທີ່ມັກໄປກໍຄືວຽງຈັນເຊັນເຕີເນາະ. ແລ້ວຄວາມຝັນຂອງຕ້ອມທີ່ແບບວ່າ ນອກຈາກການຮຽນອີ່ຫຍັງແລ້ວ ຄວາມຝັນທີ່ຕົວເອງຢາກເຮັດ ຝັນມັກທີ່ສຸດອີ່ຫຍັງ? ແມ່ນ ສິ່ງທີ່ຝັນໄວ້ແມ່ນຢາກເຂົ້າວົງການບັນເທີງ ແລ້ວກະຢາກເດີນແບບ ມັກກ່ຽວກັບການເດີນແບບ ຖ່າຍແບບ ຫຼືວ່າພິທີກອນ MC ຫຍັງຕ່າງໆ. ຖ້າວ່າໃຜກຳລັງ ກູເຊື່ອວ່າຄວັນຢາສູບເຂົ້າມາ ເພາະວ່າໃຜທີ່ສົນໃຈຢາກໃຫ້ນ້ອງໄປເປັນພຣີເຊັນເຕີ ຫຼືວ່າໄປຫຍັງກະສາມາດຕິດຕໍ່ມາໄດ້ເນາະ. ດຽວເຮົາຈະເອົາຊ່ອງທາງໃຫ້ ການເດີນແບບອີ່ຫຍັງກໍມັກຄືກັນເນາະ. ເດີນແບບກໍຕິດຕໍ່ຫາໄດ້. ແລ້ວສິ່ງທີ່ຕ້ອມຢ້ານທີ່ສຸດ ຕ້ອມຢ້ານຫຍັງ? ສິ່ງທີ່ຢ້ານທີ່ສຸດແມ່ນຢ້ານຕົວເອງເຮັດສິ່ງໃດສິ່ງໜຶ່ງທີ່ຜິດພາດ ເຊັ່ນ ກ່ຽວກັບ ເອົາ ສົມມຸດງານວົງການບັນເທີງ ເຮົາບໍ່ຮູ້ ເຮົາຮູ້ເທົ່າບໍ່ເຖິງການ ເຮົາຫຍັງໂລເລ ຢ້ານພາດຈຸດນັ້ນ. ໂອ້ ເປັນຄຳຕອບທີ່ດີ ເປັນຄຳຕອບທີ່ແບບໄອດອລບາງຄົນຍັງຄິດບໍ່ອອກ. ແລະ ຄຳຖາມຕໍ່ໄປຄື ທຸກຄົນຕ້ອງຢາກຮູ້ ຄຳຖາມນີ້ເປັນຄຳຖາມທີ່ສຸດພີກເນາະ ແລະ ທຸກຄົນນີ້ຕ້ອງວ່າຢາກຟັງຄຳຖາມນີ້ແນ່ນອນ ແລະ ຕ້ອມນີ້ກໍບໍ່ຮູ້ວ່າຊິຕອບໄດ້ບໍ່ ຫຼືວ່າຕອບໄດ້. ເພາະເປັນການວ່າຍາວເນາະ ເຂົາກໍຊິບອກວ່າ ຍາວ ຢາກຟັງແລ້ວ. ຄຳຖາມນີ້ນັ້ນກໍຄື ຕ້ອມມີແຟນແລ້ວບໍ່? ຖາມວ່າຕ້ອມມີແຟນແລ້ວຫວາ? ຕ້ອມຍັງບໍ່ມີ ຍັງໂສດຢູ່ ຍັງໂສດຢູ່. ຍັງໂສດຢູ່ ອໍ ໂອເຄ. ສະນັ້ນກະທຸກຄົນກະເຊື່ອໃຈໄດ້ FC ກະວາງໃຈໄດ້ເນາະວ່າຕ້ອມຍັງບໍ່ມີແຟນ. ແລ້ວຖ້າສົມມຸດວ່າຕ້ອມມີແຟນ ຕ້ອມຢ້ານແບບ FC ຫຼືວ່າມີຄົນແອນตี้ບໍ່? ຖາມວ່າຢ້ານບໍ່ກະ ຖາມວ່າຢ້ານມີຄົນແອນຕີ້ບໍ່ກະ ປະມານ 50-50 ເນາະ ກະບໍ່ແນ່ໃຈວ່າເພິ່ນຍັງຊິມັກເຮົາຫຼືບໍ່ມັກ ເຮົາມີແຟນລະ ເນາະ ເພາະວ່າສ່ວນຫຼາຍຄືໄອດອລເກົາຫຼີ ມັນກະມີເນາະວ່າ ຖ້າວ່າຄົນດັງມີແຟນ ສ່ວນຫຼາຍເຂົາຈະແອນຕີ້ເນາະ. ອັນນີ້ກໍບໍ່ໄດ້ເວົ້າຫຍັງດອກ ເພາະວ່າມັນເປັນແນວນັ້ນເນາະ. ອັນນີ້ກໍຕ້ອງເຂົ້າໃຈເນາະວ່າ ມັນເປັນພື້ນທີ່ສ່ວນຕົວເນາະ ເຮົາຕ້ອງເຂົ້າໃຈແດ່ ເພາະວ່າເຂົາເຈົ້າເປັນຄົນດັງ ເຂົາເຈົ້າຊິບໍ່ໃຫ້ເຂົາເຈົ້າຮັກໃຜມັກໃຜເນາະ ເຂົາເຈົ້າ ເຂົ້າໃຈ FC ເຮົາຄືກັນເນາະ. ແລະ ຄຳຖາມຕໍ່ໄປກໍຄື ມີຄົນບອກວ່າຕ້ອງເປັນຄົນຍິ່ງ. ຕ້ອງບໍ່ໄດ້ຍິ່ງ. ບັນຫານີ້ກໍຄືອະທິບາຍເລີຍວ່າ ຕ້ອງບໍ່ໄດ້ຍິ່ງ. ຍົກຕົວຢ່າງກໍຄື ເວລາເຮົາຍ່າງໄປໃສເນາະ ຕ້ອມເນາະ ຍ່າງໄປເຊັນເຕີ ຈະມີຄົນແນມເບິ່ງຕ້ອມ ແຕ່ຄົນແນມເບິ່ງຫັ້ນ ມັນມີສອງກໍລະນີ ກໍຄືເພິ່ນແນມເບິ່ງເຮົາ ຄືໜຶ່ງເພິ່ນມັກເຮົາ ຫຼືສອງເພິ່ນຊັງເຮົາ ເພິ່ນຊັງເຮົາ. ແລ້ວຖ້າຄົນທີ່ມັກຕ້ອມລະແນມ ຕ້ອມກໍຊິຍິ້ມໃສ່ ແຕ່ເວລາຄົນບໍ່ມັກ ຕ້ອມກໍຈະບໍ່ແນມເບິ່ງ ຫຼືວ່າບໍ່ຍິ້ມໃສ່. ບາງທີກໍຄວາມຂີ້ອາຍຂອງຕົວເອງເນຍ ບໍ່ກ້າສົບຕາກັບຄົນນັ້ນຄົນນີ້ນະ ກໍເລີຍວ່າເປັນທີ່ມາ ຍິ່ງບໍ່ ຍິ່ງບໍ່ກໍບໍ່ແມ່ນ ແມ່ນຄວາມອາຍ ເອົາງ່າຍໆ ຊະ ຄວາມອາຍ. ແລະ ສຳລັບໃຜທີ່ເປັນແຟນຄລັບຕ້ອມກໍເຂົ້າໃຈໃໝ່ເດີວ່າຕ້ອມບໍ່ໄດ້ຍິ່ງ ເພາະວ່າຕ້ອມເປັນຄົນຂີ້ອາຍ. ຕໍ່ໃຫ້ເຫັນຕ້ອມກໍສາມາດເຂົ້າໄປຖ່າຍຮູບໄດ້ ທັກທາຍໄດ້ແມ່ນບໍ່? ທັກທາຍໄດ້. ນັ້ນແຫຼະ ທັກທາຍກັນ ເປັນກັນເອງເລີຍ. ເຂົ້າໃຈກັນໃໝ່ເດີ. ຕອນນີ້ຕ້ອມມີສັງກັດແລ້ວບໍ່? ຕອນນີ້ຕ້ອມມີສັງກັດແລ້ວ. ແລະ ຄຳຖາມຕໍ່ໄປກໍຄື ຕ້ອມມີເວລາ ແບ່ງເວລາຈັ່ງໃດກັບເລື່ອງການຮຽນ, ຄອບຄົວ ແລ້ວກໍຖ້າມີຄວາມຮັກແດ່ ຈະແບ່ງເວລາສາມຢ່າງໄດ້ຈັ່ງໃດ? ຈະແບ່ງເວລາຈັ່ງໃດກະ ຄືເລື່ອງການຮຽນກໍຕ້ອງແມ່ນເປັນຫຼັກເລີຍ ກະຈະຮຽນກ່ອນ ຮຽນກໍຄືຮຽນ ເວລາສ່ວນຕົວຄືເວລາສ່ວນຕົວ ກະຢູ່ເຮືອນກັບຄອບຄົວ ເວລາສ່ວນຕົວຈະ ຫຼັກໆກໍຈະອັດຄລິບ ຖ້າວ່າມີຄວາມຮັກ ເຮົາກໍຈະແບ່ງເວລາໃຫ້ແຟນເຮົາແດ່ນະ ພາໄປເຮັດຫັ້ນເຮັດນີ້ແດ່. ໂອເຄ ນັ້ນກໍເປັນຄຳຕອບທີ່ແບບ ໂອ້ ຊາບຊຶ້ງເນາະ ແຕ່ວ່າເລື່ອງຄວາມຮັກນີ້ເຮົາກໍຂໍໂຈະໄວ້ກ່ອນເນາະ ເພາະວ່າເຮົາຍັງນ້ອຍຢູ່ ຕັ້ງໃຈຮຽນກ່ອນເນາະ ເລື່ອງຄວາມຮັກຈັ່ງມາຕາມຫຼັງ ຂໍໃຫ້ການຮຽນມາທີໜຶ່ງກ່ອນ. ໂອ້ ຖືວ່າມີສາລະແຮງ ຕ່າງຈາກຄລິບທົ່ວໄປເນາະ. ສຸດທ້າຍນີ້ເຮົາກໍຢາກໃຫ້ຕ້ອມຝາກຜົນງານ ຊ່ອງທາງການຕິດຕໍ່ທີ່ FC ສາມາດເຂົ້າມາຕິດຕາມໄດ້ ແຕ່ວ່າເຊື່ອວ່າ FC ຫຼາຍຮູ້ຈັກແລ້ວ ບໍ່ຕ້ອງບອກກໍໄດ້ ກໍຖືວ່າ ຝາກຕ້ອມ ຝາກເລີຍ. ໂດຍ ຝາກຕິດຕາມຜົນງານຕ້ອມທາງເຟສບຸກເນາະ ຊື່ຕ້ອມ ອະນຸໄຊ. ຕ້ອມຈະອັບເດດເລື່ອງຮູບ ຫຼືວ່າວິດີໂອຫຍັງຕ່າງໆ ຢູ່ທາງເຟສບຸກ ຊື່ຕ້ອມ ອະນຸໄຊເລີຍ. ເຊິ່ງເຮົາຈະຂຶ້ນໃຫ້ຢູ່ທາງໜ້າຈໍເນາະ ເຊື່ອວ່າທຸກຄົນຕ້ອງຮູ້ແລ້ວແຫຼະ ບໍ່ຕ້ອງບອກກໍໄດ້ເນາະ. ມີແຕ່ຊ່ອງທາງດຽວທີ່ບອກ ມີ IG ຫຍັງບໍ່? ແລະ IG ຊື່ຕ້ອມ ອະນຸໄຊ ຂຽນເປັນພິມນ້ອຍ. ໂອເຄ ດຽວເຮົາຈະເອົາຂຶ້ນໃຫ້ເນາະ. ແລະ ສຳລັບ EP ນີ້ເນາະ ສອງຄົນເຮົາກະມາສຳພາດໃຫ້ຟັງແລ້ວວ່າ ຄວາມລັບທີ່ເຮົາຢາກເຈາະໄອດອລຄົນນີ້ເນາະ ວ່າມີຫຍັງ ແຕ່ວ່າເຮົາກໍໄດ້ເຈາະໄປແລ້ວເນາະ ແຕ່ວ່າຍັງຊິພາມາເຈາະອີກຫຼາຍຢ່າງໃນ EP ໜ້າເນາະ. ແຕ່ວ່າ EP ນີ້ນີ້ກະຊິໄດ້ລາທຸກຄົນໄປແລ້ວເນາະ ເຮົາສອງຄົນຕ້ອງລາທຸກຄົນໄປແລ້ວ. ສຳລັບມື້ນີ້ ບາຍບາຍ. ບາຍບາຍ.